ທາຍສະບາຍດີ ບັນຍາກາດຍາມແລງໆ ທ່າເຮືອນາກະສັງເນາະພີ່ນ້ອງ. ນີ້ຖືວ່າອາກາດສວຍງາມຫຼາຍພີ່ນ້ອງ. ນີ້ຈຸດໝາຍເຮົາກໍຄືຊິໄປທາງດອນເດດ ດອນຄອນເນາະພີ່ນ້ອງເນາະ. ໄປຊົມວິວເນາະ ປາຂ່າເນາະພີ່ນ້ອງ. ນີ້ຖືວ່າພານັກທ່ອງທ່ຽວຊາວຕ່າງຊາດເນາະ ມາທ່ຽວບ້ານເຮົາເນາະ ກໍຖືວ່າໄດ້ພາເພິ່ນໄປທ່ຽວ. ສຳລັບໃຜທີ່ຢາກມາທ່ຽວທາງລາວໃຕ້ເນາະ ບ່າວສັນຕິຍິນດີຕ້ອນຮັບເດີພີ່ນ້ອງເດີ ເພາະວ່າທັງຝັ່ງລາວ ແລະ ຝັ່ງໄທ ຖືວ່າຫຼາຍໆປະເທດເນາະພີ່ນ້ອງ. ຖ້າວ່າຢາກມາທ່ຽວລາວກໍຍິນດີຕ້ອນຮັບເນາະພີ່ນ້ອງເນາະ. ຖືວ່າເປັນບັນຍາກາດຍາມແລງ ລາວໃຕ້ ເຮົາຈະມຸ່ງໜ້າໄປບ້ານດອນເດດ ຕໍ່ໃສ່ດອນຄອນເນາະພີ່ນ້ອງ ສຸດຊາຍແດນລາວເລີຍພີ່ນ້ອງ ພວກເກາະດອນເນາະພີ່ນ້ອງ. ລະດູນີ້ຖືວ່າເປັນລະດູທີ່ນ້ຳບົກເນາະພີ່ນ້ອງ ເພາະວ່ານ້ຳຈະບໍ່ຄ່ອຍແຮງເນາະ ນ້ຳບົກແລ້ວກໍໃສ ໃສງາມ. ທີ່ເຮົາແນມເຫັນເນາະ ດອນເດດເນາະ ໜ່ວຍພູເນາະ ໜ່ວຍພູທີ່ແນມເຫັນຖືວ່າເປັນຝັ່ງກຳປູເຈຍ ຝັ່ງລະຄັນເນາະ ລະຄັນຖືວ່າຂຶ້ນກັບກຳປູເຈຍເນາະ ແຂວງຊຽງແຕງ. ບັນຍາກາດຍາມແລງພີ່ນ້ອງ ຖືວ່າການສັນຈອນເນາະ ຂອງປະຊາຊົນເນາະ ຢູ່ລາວໃຕ້ ຕາມເກາະຕາມດອນເນາະ ຈະທ່ຽວໄປທ່ຽວມາເນາະ ໄປຕະຫຼາດບໍ່ ຫຼືວ່າໄປຫາປູຫາປາເນາະພີ່ນ້ອງ ກະໃຊ້ຊີວິດແບບຕາມທຳມະຊາດ ຕາມເກາະຕາມດອນເນາະ ແຕ່ເກາະດອນຈະມີເຮືອນພໍ່ແມ່ປະຊາຊົນຢູ່ຕາມ ຖືວ່າເປັນປະເທດກ່ອນທີ່ເຮົາຈະໄປເນາະ. ອັນນີ້ຖືວ່າເປັນຄັ້ງທີສາມ ທີສີ່ເນາະ ບ່າວສັນຕິໄດ້ມາຖ່າຍທຳລົງຢູທູບໃຫ້ພີ່ນ້ອງໄດ້ຮັບຊົມ ມາເປັນຄັ້ງທີສາມທີສີ່ເນາະ ແຕ່ກໍບໍ່ຄ່ອຍໄດ້ຖ່າຍປານໃດ ປົກກະຕິກໍຢູ່ທາງໃຕ້ຕະຫຼອດເນາະ ໄປມາຕະຫຼອດ ແຕ່ບໍ່ຄ່ອຍໄດ້ຖ່າຍ ເພາະວ່າເນື່ອງຈາກວ່າອຸປະກອນເຮົາບໍ່ຄົບເນາະ ແລ້ວກໍການຕັດຕໍ່ຮູບພາບກໍບໍ່ເກັ່ງພີ່ນ້ອງ ຕັດຕໍ່ວິດີໂອບໍ່ເກັ່ງ ກໍເລີຍບໍ່ຄ່ອຍໄດ້ຖ່າຍລົງ. ເຮົາຈະຖ່າຍເປັນວິດີໂອຍາວເລີຍ ຈະບໍ່ໄດ້ຕັດຕໍ່ ສົດໆເລີຍພີ່ນ້ອງ. ບ່າວສົມສີຈະບໍ່ສັ່ນປານໃດພີ່ນ້ອງ ໃຊ້ກ້ອງໂທລະສັບມືຖືທຳມະດາເນາະ.